ນີ້ຟ້າໃສ ສ່ວນນັ້ນແມ່ນນ້ອງໄຂ່ມຸກ ນ້ອງໄຂ່ມຸກຫຼິ້ນສະເກັດເນາະ. ມື້ນີ້ຟ້າໃສຢາກຄິດຝັນ ຢາກເປັນໝໍ ໝໍຕຳຫຼວດບໍ ຫຼືວ່າຕຳຫຼວດໝໍນີ້ແຫຼະ ກໍບໍ່ຮູ້ຄືກັນ. ເຂົາເຈົ້າຈະນຸ່ງເສື້ອຕຳຫຼວດແບບຟ້າໃສນີ້ ຕຳຫຼວດຫວຽດເດີ ຈັບໄດ້ ຄົນຂີ້ດື້ຈັບໂລດ. ນີ້ຄົນຂີ້ດື້ ແຂ້ວຂຶ້ນ. ມາ ຟ້າໃສຈະມາສອນການເປັນຕຳຫຼວດເດີ. ໂອເຄ ຟ້າໃສຈະພາເຮັດ ມັນກໍຈະໃຊ້ແບບນີ້ ຕໍ່ໄປກໍຈະເປັນການໝຸນແອວ ແອວເຮົານະ ຟ້າໃສອ່ອນໆ ຮູ້ເຮັດຈັ່ງໃດ ເຮັດຈັ່ງໃດຮູ້ເດ ແບບນີ້ ເຮົາເອົາໝຸນບ່ວງ ບ່ວງ ທຸກຄົນຮູ້ບໍ່ ວ່າບ່ວງນະ ມັນຈະເປັນແບບນີ້ ນ້ອຍໆກໍມີ ໃຫຍ່ໆກໍມີ ແຕ່ວ່າມັນຈະບໍ່ໜັກເນາະ. ໂອເຄ ສະ ວາງໄວ້ນີ້ກ່ອນ. ຟ້າໃສຈະມາເຮັດແອວ ເຮົາຕ້ອງເຮັດແບບນີ້ ຫຼືວ່າບໍ່ເຮັດ ເຮັດແຕ່ສ່ຳນີ້ກໍໄດ້ ແລ້ວມັນຈຶ່ງໝຸນຕໍ່. ເດ ເບິ່ງເດີ ຖ້າເຮົາບໍ່ເຮັດມັນກໍຈະບໍ່ໝຸນຕໍ່ເດ. ເດ ມັນກໍຈະເປັນແບບນີ້ແຫຼະ ມັນກໍຈະບໍ່ໝຸນຕໍ່ເລີຍ. ເບິ່ງເອົາ ເບິ່ງເດີ ເດ ມັນກໍຈະບໍ່ໝຸນຕໍ່. ບໍ່ຊັ້ນ ເຮົາກໍຈະຕ້ອງເຮັດແອວ ແອວໝຸນ ໝຸນ. ເຮັດຂາເຮົາຈະຕ້ອງໄປ. ໂອເຄ ຟ້າໃສວ່າຟ້າໃສເບື່ອລະ ຟ້າໃສຂໍ ກົດກຳຫົວໃຈ ແລ້ວກໍຫຍັງ ແລ້ວກໍພໍແລ້ວແຫຼະ. ໂອເຄ ແລ້ວກໍສົ່ງຂຽນຫຍັງກໍໄດ້ມາໃຫ້ເດີ. ບາຍບາຍ.